ຮ້າຍກັບດີ ກັບທ່າມກາງ. ເຮົາຈະເອົາຮ້າຍ ຫຼືເຮົາຊິເອົາຫຍາບ ຫຼືເອົາລະອຽດ ຫຼືຈະເອົາທ່າມກາງ ມັນຢູ່ທີ່ຈິດເຮົາ ມັນແປຢູ່. ຮ້າຍ ເຮົາເຄີຍຮ້າຍມາແລ້ວແຕ່ນ້ອຍຮອດປັດຈຸບັນ ບໍ່ໄດ້ຜົນເທົ່າຮ້າຍ ເຮົາບໍ່ໄປນຳມັນແລ້ວ. ເຮົາລອງບືນໄປດີ ລອງເບິ່ງ ຕົວໃດຊິເດັ່ນຫັ້ນນະ. ມັນຄິດເອງນີ້ ມັນຖາມເຮົາເປັນເທື່ອຢູ່ໃນ ຊິຮ້າຍ ມັນຕ້ອງສັ່ງເຮົາກ່ອນ ເຮົາຈັ່ງໄດ້ຮ້າຍ ແລ້ວມັນບໍ່ສັ່ງເຮົາບໍ່ໄດ້ຮ້າຍ. ມັນສັ່ງເວລາໃດ ເວລາທີ່ກະທົບອາລົມເຂົ້າມາ ອາລົມຫຍາບນະ ຄືເຂົາເວົ້າໃຫ້ເຮົາ ເຂົາດ່າເຮົານີ້ ມັນບືນເລີຍ ເອົາແມ່ ຕອບຊະແມ່ ມັນບອກຢູ່ໃນ ຮ້າຍແທ້ ເຂົາວ່າມຶງໂງ່ເດ້ ມຶງບໍ່ຕອບ ມັນບອກຊັ້ນຢູ່ໃນ. ແມ່ນ ເຮົາຮູ້ໂຕມັນຢູ່ ມັນໄປມັນຊິສັ່ງ ເຂົ້າໃຈບໍ່? ມັນສັ່ງເຮົາຢູ່ໃນ ໃຫ້ເຮົາຮ້າຍ ໃຫ້ເຮົາໂກດ ເຮົາບໍ່ໄປນຳມັນ. ເຮົາ ຕົວໃດລັດໄວ້ ໂຕສະຕິ ລະນຶກໄດ້ວ່າຢາກຮ້າຍ ຄືເຮົາບໍ່ຮ້າຍ ບໍ່ຮ້າຍເຮັດຈັ່ງໃດ? ອົດ ອົດໄປຢ່າພຽນ ມັນລົງມາ ພຽນ ພຽນບໍ່ຮ້າຍ ອົດບໍ່ຮ້າຍ ໃຫ້ຂ້າມມັນໄປ ຜ່ານໄປ. ຖ້າເຄີຍອົດໄດ້ ພຽນໄດ້ ແມ່ນວ່າເທື່ອໜ້າມັນມາບໍ່ແຮງ ມາຄ່ອຍໆ ມາເບົາໆເດ້. ສະຕິເຮົາຮັບກ່ອນນະ ສະຕິເຮົາຮັບກ່ອນ ເຮົາປະຄອງໄວ້.